ພົບສົບຊາວລາວຖືກຍິງເສຍຊີວິດໃນຮ້ານຄາຣາໂອເກະແຫ່ງໜຶ່ງ ໃນຈັງຫວັດພັດທະລຸງ ປະເທດໄທ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້. ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບຂ່າວທີ່ວ່າເກີດຂຶ້ນໃນໂລກໂຊຊຽວ, ກໍຄືພົບຊາວລາວໄດ້ກາຍເປັນສົບໃນຮ້ານຄາຣາໂອເກະແຫ່ງໜຶ່ງໃນຈັງຫວັດພັດທະລຸງ ປະເທດໄທ. ໃນເວລາ 21 ໂມງ 10 ນາທີ ຂອງວັນທີ 12 ມີນາ ປີ 2025 ເຈົ້າໜ້າທີ່ຕຳຫຼວດຊຸດສືບ ແລະ ເຈົ້າໜ້າທີ່ກູ້ໄພໄດ້ເຂົ້າກວດສອບຮ້ານຄາຣາໂອເກະຕອງ 444 ຂ້າງຖະໜົນເອເຊຍຝັ່ງຂາລ່ອງ ພື້ນທີ່ 12 ຕຳບົນເຂົາໄຊຊົນ ອຳເພີເຂົາໄຊຊົນ ຈັງຫວັດພັດທະລຸງ. ພາຍໃນຫ້ອງນອນດ້ານຫຼັງຂອງຮ້ານຄາຣາໂອເກະ ພົບສົບນາງສາວບິວລີ ຫຼືວ່າປູເປ້ ເຊິ່ງເປັນຍິງສາວສັນຊາດລາວ ອາຍຸ 42 ປີ ຖືກຍິງເຂົ້າບໍລິເວນລຳຕົວ ແລະ ບໍລິເວນຫົວ ເຊິ່ງນັບຮອຍກະສຸນທັງໝົດໄດ້ 14 ແຜ. ໃນທີ່ເກີດເຫດ ເຈົ້າໜ້າທີ່ຍັງພົບກະສຸນປືນຂະໜາດ .38 ໄດ້ຈຳນວນແປດອັນ ແລະ ກະກະສຸນ .38 ທີ່ຍັງບໍ່ທັນໄດ້ໃຊ້ງານຈຳນວນໜຶ່ງຫົວ ແລະ ກະຍັງເກັບກະສຸນປືນໄດ້ຈຳນວນຫ້າຫົວ. ສ່ວນທີ່ໂຕະຮັບແຂກໃນຮ້ານເນາະ ເຊິ່ງຢູ່ຕິດກັບທາງເຂົ້າ ຈະມີຈອກເບຍສອງຈອກ ແລະ ກະຂວດເບຍໜຶ່ງຂວດທີ່ຂາຍແລ້ວ ແລະ ກະມີເບຍຢູ່ປະມານເຄິ່ງຂວດ. ຜູ້ຊາຍໄວ 59 ປີ ເຊິ່ງອ້າງວ່າເປັນສາມີຂອງຜູ້ເສຍຊີວິດ ບອກວ່າ ກ່ອນເກີດເຫດເນາະ ເຂົາໄດ້ຂັບລົດມາສົ່ງຜູ້ເສຍຊີວິດທີ່ຮ້ານຄາຣາໂອເກະເໝືອນກັບທຸກໆວັນທີ່ຜ່ານມາ ກ່ອນທີ່ເຂົາຈະຂັບລົດອອກໄປ ແລ້ວຫຼັງທ່ຽງຄືນ ຫຼັງຈາກທີ່ຜູ້ຍິງເລີກວຽກ ກໍຈະກັບມາຮັບຜູ້ເສຍຊີວິດກັບເຮືອນທຸກຄືນ. ເຂົາບອກວ່າເຂົາຄົບຫາກັບຜູ້ຍິງທີ່ເສຍຊີວິດມານານກວ່າ 6 ເດືອນແລ້ວເນາະ, ບໍ່ຄິດວ່າແຟນສາວຂອງຕົນເອງຈະມາຖືກຍິງເສຍຊີວິດໃນທີ່ເຮັດວຽກ ກໍຄືຮ້ານຄາຣາໂອເກະ 444 ເນາະ. ໃນຂະນະທີ່ເພື່ອນທີ່ເຮັດວຽກນຳກັນ ຫຼືວ່າເພື່ອນຮ່ວມງານ ບອກວ່າຜູ້ເສຍຊີວິດໄດ້ຄົບຫາກັບຜູ້ຊາຍຫຼາຍຄົນ ນອກເໜືອຈາກຜູ້ຊາຍທີ່ມາຮັບມາສົ່ງ ທີ່ເອີ້ນວ່າແຟນເນາະ ທີ່ຂັບລົດໄປຮັບໄປສົ່ງເວລາເຮັດວຽກທຸກວັນ, ຍັງຄົບຫາກັບຜູ້ຊາຍຄົນອື່ນອີກຜູ້ໜຶ່ງ ຊື່ວ່າທ້າວທະວີ. ອີກຄົນໜຶ່ງເນາະ ທ້າວທະວີນີ້ເປັນຄົນທີ່ໃຫ້ເງິນລ້ຽງດູ ຫຼືວ່າເປັນສາຍເປສົ່ງເສຍປູເປ້ເລື້ອຍໆ ແລະກະທະວີກໍມັກຈະແວະວຽນມາຫາປູເປ້ຢູ່ຕະຫຼອດ, ທັງມາຮ້ອງເພງ, ມາດື່ມເບຍ ແລະກະມາໃຊ້ບໍລິການອື່ນໆນຳ. ແຕ່ວ່າປະມານ 4 ຫາ 5 ວັນທີ່ຜ່ານມາເນາະ ທັງສອງຄົນໄດ້ມີຂ່າວວ່າທະເລາະວິວາດ, ມີການຖົກຖຽງກັນ, ບໍ່ເຂົ້າໃຈກັນ ແລະກະຝ່າຍຍິງນີ້ຂໍຈົບຄວາມສຳພັນ ຫຼືວ່າຂໍເລີກ, ແຕ່ວ່າຝ່າຍຊາຍບໍ່ຍິນຍອມ ແລະກະບໍ່ຍອມທີ່ຈະເລີກໃຫ້. ໂດຍກ່ອນທີ່ຈະເກີດເຫດ ປູເປ້ຊາວລາວທີ່ວ່າເສຍຊີວິດເນາະ ໄດ້ໄປເຮັດວຽກທີ່ຮ້ານປົກກະຕິ. ຫຼັງຈາກເຂົ້າຮ້ານໄປເກືອບ 1 ຊົ່ວໂມງ ທະວີເນາະ ຜູ້ທີ່ວ່າເປັນຜູ້ສົ່ງເສຍລ້ຽງດູ ກໍໄດ້ຂັບລົດກະບະມາຈອດທີ່ໜ້າຮ້ານ. ເມື່ອປູເປ້ໄດ້ເຫັນລົດຂອງທະວີ ເລີຍໄປຫຼົບຫຼີ່ຢູ່ຫຼັງຮ້ານເນາະ, ຫຼັງຮ້ານຂອງຮ້ານຄາຣາໂອເກະ ກ່ອນທີ່ທະວີຈະເຂົ້າມາໃນຮ້ານຄາຣາໂອເກະ ແລະກະສັ່ງເບຍໜຶ່ງຂວດມາດື່ມ ໂດຍທີ່ໂຕະຂ້າງໆເນາະ ທາງດ້ານຫຼັງຂອງຮ້ານເນາະ ທີ່ວ່າຢູ່ໜ້າຫ້ອງຂອງນາງປູເປ້ ຈະມີນາງແມວເນາະ, ນາງແມວອາຍຸ 42 ປີ ເປັນເຈົ້າຂອງຮ້ານ ທີ່ນັ່ງຢູ່ຮ່ວມກັບຄົນອື່ນໆ ກໍຄືນາງອ້ນອາຍຸ 45 ປີ ແລະກະນາງນຸດອາຍຸ 48 ປີ ເຊິ່ງເປັນພະນັກງານໃນຮ້ານ ກໍໄປນັ່ງກັບທະວີເນາະ, ໄປນັ່ງຮ່ວມດື່ມກັບທະວີ. ໃນຂະນະທີ່ນັ່ງດື່ມເບຍ ທ້າວທະວີໄດ້ສົ່ງສຽງເອີ້ນປູເປ້ຫຼາຍຄັ້ງ ໃຫ້ອອກມາດື່ມເບຍ ແລ້ວກໍມາໂອ້ລົມກັນໃຫ້ເຂົ້າໃຈ ເພາະວ່າສອງຄົນນີ້ຜິດຖຽງກັນ. ແຕ່ວ່າປູເປ້ນີ້ບໍ່ຍອມເນາະ, ກໍຄືບໍ່ເປີດປະຕູ ແລ້ວກໍບໍ່ອອກມາດື່ມເບຍນຳ. ດ້ວຍຄວາມໂມໂຫເນາະ ທ້າວທະວີກໍເລີຍວ່າຈົກປືນອອກມາເນາະ ແລ້ວກໍຍ່າງເຂົ້າໄປຫາຫ້ອງທີ່ວ່າປູເປ້ນອນຢູ່ເນາະ, ຍ່າງເຂົ້າໄປດ້ວຍຄວາມໂມໂຫເນາະ ແລ້ວກໍມີການຍິງປະຕູເນາະ, ເຊິ່ງວ່າພະນັກງານໃນຮ້ານທີ່ເຫັນເຫດການກໍໄດ້ພາກັນແຕກຕື່ນກະເຈິງ ແລະກໍໜີເອົາຊີວິດລອດໄປມັນ, ເພາະວ່າທະວີນີ້ໄດ້ຍິງໄປຫຼາຍລູກເນາະ ຈົນປືນໝົດແມັກ ກ່ອນທີ່ທ້າວທະວີຈະເອົາກະສຸນອອກ ແລະກະເອົາບັນຈຸກະສຸນໃໝ່ເຂົ້າໄປ ແລ້ວກະຍິງອີກຮອບໜຶ່ງເນາະ. ຫຼັງຈາກນັ້ນທ້າວທະວີກໍໄດ້ປີນເຂົ້າໄປໃນຫ້ອງ, ຫຼັງຈາກທີ່ພັງປະຕູລຽບຮ້ອຍເນາະ ກໍໄດ້ປີນເຂົ້າໄປໃນຫ້ອງນອນຂອງປູເປ້ ທີ່ເປັນຊາວລາວເນາະ, ເຊິ່ງວ່າພະນັກງານໃນຮ້ານກໍໄດ້ຍິນສຽງປູເປ້ບອກວ່າຢ່າຍິງ ແລ້ວກໍມີການຮ້ອງຂໍຄວາມຊ່ວຍເຫຼືອຈາກຄົນທີ່ຢູ່ໃນບໍລິເວນໃກ້ຄຽງ, ແຕ່ວ່າບໍ່ມີໃຜເຂົ້າໄປຊ່ວຍໄດ້ໃນເວລານັ້ນເນາະ. ແລ້ວກໍບໍ່ນານກໍໄດ້ຍິນສຽງປືນດັງຂຶ້ນອີກຄັ້ງໜຶ່ງ ແລະສຽງຂອງປູເປ້ກໍມິດໄປ, ຄາດວ່າທະວີກໍມີການຍິງປູເປ້ ຫຼືວ່າຂ້າປູເປ້ໄປເປັນທີ່ຮຽບຮ້ອຍ. ຫຼັງຈາກນັ້ນທ້າວທະວີກໍໄດ້ຍ່າງອອກມາຈາກຫ້ອງນອນ ແລ້ວກໍຂຶ້ນລົດກະບະຫຼົບໜີໄປ. ຕອນນີ້ເນາະ ຄະດີນີ້ຍັງບໍ່ທັນໄດ້ຄືບໜ້າເທື່ອເນາະ, ເຈົ້າໜ້າທີ່ລະບຸວ່າເຫດນີ້ມັນເກີດຈາກປົມຫຶງຫວງກັນ ແລະກະເຈົ້າໜ້າທີ່ກຳລັງເກັບກຳຂໍ້ມູນ ແລະກະສອບສວນສືບສວນຜູ້ທີ່ວ່າຢູ່ໃນເຫດການ ແລະກະຈະເລັ່ງຕາມໂຕຄົນຮ້າຍມາດຳເນີນຄະດີໃຫ້ໄດ້ໄວທີ່ສຸດເນາະ. ອັນນີ້ກໍຄືຂ່າວທີ່ເກີດຂຶ້ນໃນປະເທດໄທເນາະ, ເຊິ່ງວ່າເຂົາເຈົ້າມີການແຊກັນເນາະ, ເຊິ່ງວ່າເຮົາເອງກະເຫັນວ່າເປັນຄົນລາວ ກໍເລີຍວ່າມານຳສະເໜີຕໍ່ເນາະ, ເຊິ່ງວ່າໃນປັດຈຸບັນຍັງບໍ່ສາມາດທີ່ຈະຈັບກຸມຄົນຮ້າຍໄດ້ເນາະ. ກໍຄືຄົນຮ້າຍຍິງແລ້ວກໍຫຼົບໜີໄປເນາະ. ເຊິ່ງວ່າອາຍຸກໍບໍ່ທຳມະດາເດ້ ອາຍຸກໍມີແຕ່ 50-60 ຂຶ້ນໄປແລ້ວເນາະ ແຕ່ວ່າມາຫຶງຫວງກັນ ແລ້ວກໍມາຍິງກັນຈົນເສຍຊີວິດ. ເຊິ່ງວ່າຄົນທີ່ເສຍຊີວິດກໍເປັນຄົນລາວເນາະ ອາຍຸ 42 ປີ. ອັນນີ້ກໍສະແດງຄວາມເສຍໃຈກັບຄອບຄົວຜູ້ທີ່ວ່າເສຍຊີວິດເນາະ ເພາະວ່າເຮົາເອງກໍບໍ່ຮູ້ວ່າປູເປ້ ຫຼືວ່າຄົນທີ່ເສຍຊີວິດນີ້ໄປເຮັດວຽກ ຫຼືວ່າໄປສ້າງຄອບຄົວ ຫຼືວ່າໄປເຮັດຫຍັງຢູ່ພຸ້ນເນາະ ກໍຄືໄປເປັນສາວຄາຣາໂອເກະເນາະ ເປັນສາວໃຫຍ່ເນາະ ເປັນສາວໃຫຍ່ທີ່ວ່າໄປເຮັດວຽກຢູ່ໄທເນາະ ເປັນສາວຮ້ານຄາຣາໂອເກະ ຫຼືວ່າເຮັດວຽກໃນສະຖານບັນເທີງ ບໍລິການຮັບແຂກຕ່າງໆເນາະ ອາຍຸບໍ່ທຳມະດາແລ້ວ 40 ປາຍປີ. ແຕ່ວ່າສັງເກດຢ່າງໜຶ່ງ ຮ້ານຄາຣາໂອເກະເນາະ ຕອງສີ່ເນາະ ຮ້ານຄາຣາໂອເກະຕອງສີ່ ມີແຕ່ສາວໃຫຍ່ໆທັງນັ້ນເນາະ ເທົ່າທີ່ເບິ່ງຈາກອາຍຸເນາະ ກໍຄືບໍ່ມີສາວທີ່ເປັນແບບສາວໆໄວລຸ້ນເນາະ ກໍຄືມີແຕ່ສາວໃຫຍ່ທັງນັ້ນ. ຄືຕົວຢ່າງເຈົ້າຂອງຮ້ານເນາະ ຊື່ນາງແມວ ນາງແມວກໍອາຍຸ 42 ປີ ເປັນເຈົ້າຂອງຮ້ານ ແລະ ຕໍ່ມາກໍຄືສາວທີ່ບໍລິການໃນຮ້ານກໍຄືນາງອ້ນ 45 ປີເນາະ 45 ປີ ນາງອ້ນ ແລ້ວກໍນາງນຸດ ອາຍຸ 48 ປີ ແລ້ວກໍຜູ້ຕາຍເນາະ ສາວລາວກໍຄື 42 ປີ ກໍຄືນາງປູເປ້ເນາະ. ມີແຕ່ສາວໃຫຍ່ທັງນັ້ນ ສຳລັບຮ້ານຄາຣາໂອເກະທີ່ເປັນຂ່າວໃນປັດຈຸບັນເນາະ. ແນ່ນອນກຸ່ມລູກຄ້າທີ່ວ່າໄປໃຊ້ບໍລິການກໍຈະມີແຕ່ບ່າວໃຫຍ່ຄືກັນເນາະ ແລະ ທະວີຜູ້ທີ່ວ່າກໍ່ເຫດນີ້ກໍອາຍຸບໍ່ທຳມະດາເນາະ 50-60 ໄປແລ້ວເນາະ. ຄືຊາວລາວຫຼາຍຄົນທີ່ວ່າລັກລອບໄປເຮັດວຽກແບບຜິດກົດໝາຍຕາມແຖບຊາຍແດນເນາະ ຈົ່ງລະມັດລະວັງໃຫ້ມັນດີຂຶ້ນ ເພາະວ່າເຫດການແບບນີ້ບໍ່ແມ່ນເທື່ອທຳອິດທີ່ວ່າເກີດຂຶ້ນ. ທີ່ຜ່ານມາກໍເຄີຍມີຫຼາຍກໍລະນີທີ່ວ່າຊາວລາວລັກລອບເຮັດວຽກຕາມຮ້ານຄາຣາໂອເກະ ຫຼືວ່າຮ້ານນວດທົ່ວໄປ ຫຼືວ່າສະຖານບັນເທີງຕ່າງໆ ແລ້ວເກີດບັນຫາເລື່ອງຂອງການຫຶງຫວງໂຫດເນາະ ກໍຄືມີການນີ້ແຫຼະ ຂ້າກັນຍິງກັນແບບນີ້ເນາະ. ກໍທີ່ຜ່ານມາກໍເກີດຫຼາຍເທື່ອແລ້ວ ໂດຍສະເພາະຜູ້ໄປແບບຜິດກົດໝາຍນີ້ຕ້ອງລະວັງຫຼາຍຂຶ້ນ ໂດຍສະເພາະເຮັດວຽກຕາມຮ້ານນວດ ແລະ ກໍສະຖານບັນເທີງຕ່າງໆ ຮ້ານຄາຣາໂອເກະນີ້ ມັກເກີດບັນຫາຫຼາຍເນາະ ແລ້ວກະສະຖານບັນເທີງຕ່າງໆ ພວກເທັກພວກບາຕ່າງໆນີ້ມັກເກີດບັນຫາຫຶງຫວງໂຫດເນາະ ເພາະວ່າໄປແລ້ວມັນກໍຈະມີຜູ້ຊາຍມາແວະວຽນຫຼາຍ ສຳລັບຜູ້ຍິງທີ່ວ່າໄປເຮັດວຽກຢູ່ໃນເພື່ອນບ້ານຂອງເຮົາເນາະ ໂດຍສະເພາະແບບສາວບ້ານໆ ຊື່ໆໜ້ອຍໜຶ່ງ ໄປເຮັດວຽກຢູ່ຕາມຮ້ານຄາຣາໂອເກະນີ້ ກໍຈະມີຄົນມາໝາຍປອງຄ່ອນຂ້າງທີ່ຈະຫຼາຍ ແລ້ວກະມັນບໍ່ແມ່ນແຕ່ຄົນດຽວເນາະ ເພາະວ່າເຮົາເຮັດວຽກບໍລິການແບບນີ້ ຄົນກໍຈະແວະວຽນມາຫຼາຍເນາະ ພໍມີການຫຶງຫວງ ຫຼືວ່າສະໜິດສະໜົມກັບຜູ້ໃດຜູ້ໜຶ່ງ ກໍຈະເກີດການຫຶງຫວງກັນ. ສະນັ້ນຕ້ອງໄດ້ລະມັດລະວັງໃຫ້ຫຼາຍຂຶ້ນ. ການໄປເຮັດວຽກແບບຜິດກົດໝາຍຍິ່ງເພີ່ມຄວາມສ່ຽງທີ່ຈະບໍ່ໄດ້ຮັບການຄຸ້ມຄອງ ຫາກວ່າເກີດຫຍັງຂຶ້ນມາ ຄືກໍລະນີແບບນີ້ເນາະ ເສຍຊີວິດໄປແລ້ວກໍບໍ່ຮູ້ວ່າໃຜຊິໄປຕາມຄະດີໃຫ້ເນາະ ເພາະວ່າບາງທີເຮົາໄປແບບຜິດກົດໝາຍນີ້ຍິ່ງບໍ່ມີໃຜໃສ່ໃຈເຮົາແລ້ວເນາະ. ອັນນີ້ກໍຢາກໃຫ້ທຸກຄົນເອົາໃຈໃສ່ໃນເລື່ອງຂອງການໄປເຮັດວຽກແບບຖືກຕ້ອງຕາມກົດໝາຍ. ທາງທີ່ດີແທ້ກໍຢາກໃຫ້ໄປຜ່ານ MOU ຂອງລັດຖະບານ ເປັນສິ່ງທີ່ດີທີ່ສຸດ ເພາະວ່າເຮົາຈະໄດ້ຮັບການຄຸ້ມຄອງຈາກກົດໝາຍແຮງງານຂອງປະເທດເຂົາເຈົ້າ. ຖ້າວ່າມັນເກີດຫຍັງຂຶ້ນ ການຊ່ວຍເຫຼືອມັນກໍຈະທ່ວງທັນ ຫຼືວ່າເລື່ອງຂອງການທວງຄວາມຍຸຕິທຳຕ່າງໆໃນສັງຄົມ ໃນບ່ອນທີ່ວ່າເຮົາໄປເຮັດວຽກ ມັນກໍຈະສົມເຫດສົມຜົນຫຼາຍຂຶ້ນ ລວມທັງສະຫວັດດີການຕ່າງໆທີ່ຈະໄດ້ຈາກການໄປອອກແຮງງານ ຫຼືວ່າການໄປຂາຍແຮງງານ ບໍ່ວ່າຈະເປັນເລື່ອງຂອງປະກັນສຸຂະພາບ, ອຸບັດຕິເຫດຫຍັງຕ່າງໆ, ປະກັນຊີວິດຕ່າງໆ ເຮົາກໍຈະໄດ້ຄືກັບຄົນໃນປະເທດຂອງເຂົາເຈົ້າ. ສະນັ້ນ ຢາກໃຫ້ທຸກຄົນໃສ່ໃຈໃນການໄປເຮັດວຽກແບບຖືກຕ້ອງຕາມກົດໝາຍຫຼາຍກວ່າທີ່ຈະລັກລອບໄປເນາະ. ການເດີນທາງໄປເຮັດວຽກ, ການໃຊ້ຊີວິດ ຫຼືວ່າການເຮັດວຽກເນາະ ມັນກໍຈະສະດວກສະບາຍ ຖ້າວ່າເຮົາໄປຜ່ານ MOU ຂອງລັດຖະບານ ຫຼືວ່າໄປຖືກຕ້ອງຕາມກົດໝາຍ. ຄັນວ່າເຮົາລັກລອບເຂົ້າໄປເຮັດວຽກ ບາງທີເຮົາໄປດ້ວຍນັກທ່ອງທ່ຽວ ໄປໃນລັກສະນະນັກທ່ອງທ່ຽວ ແຕ່ວ່າເຮົາລັກລອບເຮັດວຽກນີ້ ອັນນີ້ກໍມີຄວາມຜິດເນາະ ແລ້ວກະສ່ຽງ ເວລາໄປໃສມາໃສກໍບໍ່ສະດວກສະບາຍ, ການເຮັດວຽກກໍບໍ່ສະດວກ, ການໃຊ້ຊີວິດກໍບໍ່ສະດວກເນາະ. ສະນັ້ນ ຢາກໃຫ້ທຸກຄົນໃສ່ໃຈໃນເລື່ອງຂອງການໄປເຮັດວຽກແບບຖືກຕ້ອງຕາມກົດໝາຍຫຼາຍຂຶ້ນເນາະ. ອີກກໍລະນີໜຶ່ງເນາະ ທີ່ວ່າເຈົ້າໜ້າທີ່ຕຳຫຼວດທາງຝັ່ງໄທມີການຈັບກຸມ ອັນນີ້ກໍໜ້າສົນໃຈ ເພາະວ່າຫຼາຍຄົນກໍໜ້າຈະເຄີຍເຮັດຄືກັບສອງຄົນນີ້ເນາະ ທີ່ວ່າຖືກຈັບຢູ່ປະເທດໄທ ກໍຄືຄົນລາວສອງຄົນລັກລອບເອົາສິນຄ້າຈາກປະເທດລາວເຂົ້າປະເທດໄທແບບຜິດກົດໝາຍ ຈົນເຈົ້າໜ້າທີ່ຕຳຫຼວດຂອງໄທສະກັດຈັບເນາະ ແລ້ວກະບໍ່ຮູ້ວ່າຕິດຄຸກບໍ່ຕອນນີ້ເນາະ. ຕຳຫຼວດໄທໄດ້ຈັດກຳລັງພົນເນາະ ຕັ້ງຈຸດກວດກາ ແລ້ວກະສະກັດກັ້ນ ແລ້ວກະປ້ອງກັນການກະທຳຜິດກົດໝາຍທຸກຮູບແບບພື້ນທີ່ບ້ານຫາດເບ້ຍ ໝູ່ 7 ຕຳບົນປາກຊົມ ຈັງຫວັດເລີຍເນາະ ຈາກການປະຕິບັດໜ້າທີ່ ຂໍອະໄພ ຈາກການປະຕິບັດໜ້າທີ່ກວດກາລົດຍົນ ແລະກະລົດຈັກທີ່ເຂົ້າອອກພື້ນທີ່ ສາມາດຈັບກຸມຜູ້ຕ້ອງຫາສອງຄົນທີ່ເປັນຄົນສັນຊາດລາວ ພ້ອມກັບຂອງກາງທີ່ບໍ່ຜ່ານການກວດກາຈາກສຸລະກາກອນຈຳນວນຫຼາຍລາຍການ. ໃນນັ້ນກະມີເບຍລາວ ແລະກະເຫຼົ້າແບຣນທີ່ມາຈາກນອກ ແລະກະຢາສູບຈຳນວນຫຼາຍເນາະ ຄາດວ່າເນາະ ນຳຂ້າມຈາກຝັ່ງລາວ ເພື່ອທີ່ຈະນຳໄປເປັນຂອງຝາກຂອງຕ້ອນເພື່ອນຮ່ວມງານ ຫຼືວ່າໄປໃຫ້ຫົວໜ້າເນາະ ໃນທີ່ທຳງານເນາະ ເປັນຂອງຝາກຂອງຕ້ອນເພື່ອນຮ່ວມງານ ແລ້ວກະ ຕອນຫົວໜ້າໃນທີ່ທຳງານຢູ່ບ່ອນເຮັດວຽກພຸ້ນແຫຼະເນາະ. ແຕ່ວ່າທາງເຈົ້າໜ້າທີ່ຕຳຫຼວດຂອງໄທໄດ້ທຳການຈັບກຸມ ແລະກະບັນທຶກທັງພາບທັງສຽງຕໍ່ເນື່ອງໃນຂະນະຈັບກຸມ ແລະກະສົ່ງມອບຜູ້ຕ້ອງຫາທັງສອງຄົນໃຫ້ກັບໜ່ວຍງານທີ່ກ່ຽວຂ້ອງໃນການດຳເນີນຄະດີຕາມກົດໝາຍຂອງໄທເນາະ. ອັນນີ້ກໍຄືການຂົນເຄື່ອງເນາະ ຫຼືວ່າສິນຄ້າເລັກໆນ້ອຍໆ ທີ່ເຮົາເບິ່ງວ່າມັນເປັນເລັກໆນ້ອຍໆເຂົ້າປະເທດຂອງເຂົາເຈົ້າ ແຕ່ມັນເປັນສິ່ງທີ່ຜິດກົດໝາຍ ເພາະວ່າມັນອາດຈະເກີນກຳນົດ. ຖ້າວ່າເອົາໄປດຳປ໋ອງສອງປ໋ອງນີ້ ໜ້າຈະບໍ່ມີບັນຫາຫຍັງ ຖືໄປເລີຍເນາະ. ແຕ່ຖ້າວ່າເຮົານຳເຂົ້າແບບເປັນລັງເປັນແພັກແບບນີ້ ອາດຈະມີບັນຫາຄືກັບສອງຄົນນີ້ກໍໄດ້ເນາະ. ຢາກໃຫ້ທຸກຄົນເບິ່ງໄວ້ເປັນອຸທາຫອນ ສຳລັບທ່ານໃດທີ່ວ່າຈະນຳສິນຄ້າຈາກລາວຂ້າມກັບໄປຍັງໄທ ບໍ່ວ່າຄົນລາວ ຫຼືວ່າຄົນໄທກໍຕາມ. ຖ້າວ່າເອົາໄປກໍເອົາໄປແຕ່ພໍສົມເຫດສົມຜົນເນາະ, ຕ້ອງເຊັກເບິ່ງວ່າເພິ່ນໃຫ້ອະນຸຍາດໃຫ້ຈັກປ໋ອງເອົາໄປ ແລະ ຢາສູບໄດ້ຈັກຊອງແບບນີ້ເນາະ. ສຳລັບເຮົາເອົາໄປໃຊ້ເອງຫັ້ນນະ, ຄັນວ່າເຮົາເອົາໄປຫຼາຍ ເພິ່ນກໍຈະເບິ່ງວ່າເຮົາເອົາໄປຂາຍ ຫຼືວ່າເອົາໄປຫາຜົນປະໂຫຍດແບບນີ້ ອາດຈະເປັນສິ່ງທີ່ຜິດກົດໝາຍສຳລັບກົດໝາຍຂອງປະເທດເຂົາເຈົ້າເນາະ. ສະນັ້ນຢາກໃຫ້ທຸກຄົນເບິ່ງເປັນອຸທາຫອນ ສຳລັບທ່ານໃດທີ່ຈະນຳຂອງຕ້ອນຂອງຝາກຈາກລາວເຂົ້າປະເທດໄທເນາະ. ບໍ່ວ່າຈະເປັນຂອງຕ້ອນຂອງຝາກ ຫຼືວ່ານຳໄປໃຊ້ເອງກໍຕາມ, ຖ້າວ່າມັນຫຼາຍເກີນ ເພິ່ນກໍຈະກັກໄວ້ເນາະ. ຖ້າວ່າເພິ່ນກັກເອົາແຕ່ເຄື່ອງນີ້ດີເນາະ, ແຕ່ຖ້າເພິ່ນຈັບໄປຕິດຄຸກ ອັນນີ້ບໍ່ດີແຫຼະເນາະ. ແລ້ວກໍຕ້ອງສຶກສາວ່າຖືໄດ້ຈຳນວນເທົ່າໃດເນາະ, ເບຍນີ້ໄດ້ຈັກປ໋ອງແທ້, ເອົາໄປເປັນແພັກນີ້ໜ້າຈະບໍ່ໄດ້ເນາະ ເພາະວ່າມັນຫຼາຍຫັ້ນນະ. ຄັນເອົາໄປດຳປ໋ອງສອງປ໋ອງໜ້າຈະໄດ້. ແລ້ວກໍສິນຄ້າປະເພດໃດແດ່ທີ່ວ່າເອົາເຂົ້າໄດ້ ແລະ ສິນຄ້າປະເພດໃດທີ່ເອົາເຂົ້າບໍ່ໄດ້, ເພາະວ່າກົດໝາຍເລື່ອງສຸລາໃນປະເທດໄທນີ້ຄ່ອນຂ້າງທີ່ຈະເຂັ້ມງວດຢູ່ ແລ້ວກະເລື່ອງຂອງຢາສູບກໍຄ່ອນຂ້າງທີ່ຈະເຂັ້ມງວດ. ສະນັ້ນເນາະ ເຮົາກະຕ້ອງສຶກສາວ່າປະເພດໃດເອົາເຂົ້າໄດ້ ແລະ ປະເພດໃດທີ່ບໍ່ເອົາເຂົ້າເນາະ. ແລ້ວກະຖ້າທ່ານສຶກສາບໍ່ດີ ທ່ານອາດຈະຖືກຈັບຄືກັບສອງຄົນທີ່ວ່າເປັນຂ່າວເນາະ ດັ່ງທີ່ເຮົານຳສະເໜີໄປນີ້ເນາະ. ອັນນີ້ກໍດ້ວຍຄວາມເປັນຫ່ວງເປັນໃຍຈາກລາຍການຂອງເຮົາ, ຢາກໃຫ້ທຸກຄົນໃສ່ໃຈ ບໍ່ວ່າຈະການໄປເຮັດວຽກໃນປະເທດໄທແບບຖືກຕ້ອງຕາມກົດໝາຍ ຫຼືວ່າການນຳສິນຄ້າຈາກຝັ່ງລາວເຂົ້າໄປປະເທດໄທແບບຖືກຕ້ອງຕາມກົດໝາຍເນາະ, ດ້ວຍຄວາມເປັນຫ່ວງເປັນໃຍຈາກລາຍການຂອງເຮົາ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ຂໍຝາກສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງໃນການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປງເນາະ, ອັນນີ້ອັນຕະລາຍຫຼາຍ ເພາະວ່າມັນເປັນການນຳເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ ໂດຍສະເພາະພະຍາດໃບໄມ້ໃນຕັບ ແລະ ກະການດື່ມແອລກໍຮໍເປັນປະຈຳ ກະສົ່ງຜົນເຮັດໃຫ້ທ່ານເປັນພະຍາດຕັບແຂງໄດ້ງ່າຍ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ສຳລັບທ່ານໃດທີ່ວ່າກັງວົນວ່າຄ່າຕັບຈະຂຶ້ນຫຼັງຈາກທີ່ວ່າກິນດິບ ຫຼືວ່າດື່ມເຫຼົ້າຫຼາຍໆ, ຢ່າລືມກິນໂຕນີ້ໃສ່ຈັກສອງກ່ອງແລ້ວໄປກວດເນາະ. ແລະ ຂໍຝາກ ໃນປັດຈຸບັນເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະ ກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະ ສຳລັບທ່ານທີ່ເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ດື່ມເຫຼົ້າດື່ມເບຍໜັກໆຢ່າງຕໍ່ເນື່ອງ, ກິນອາຫານດິບເປັນປະຈຳ, ຮູ້ທັງຮູ້ວ່າຈະພາເປັນພະຍາດຕັບ 100% ແຕ່ກໍປ່ຽນພຶດຕິກຳພວກນີ້ບໍ່ໄດ້. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ, ເພາະການປົກປ້ອງຕັບງ່າຍກວ່າການປິ່ນປົວພະຍາດຕັບຢ່າງແນ່ນອນ. Subscribe for more video.